ສະບາຍດີທຸກຄົນ ມາພໍ້ກັນອີກ ມື້ນີ້ຊ່ອງເຮົາ ພາສາອັງກິດອີກ ບົດຮຽນທີ 29 ເນາະ. ບົດຮຽນ 29 ນີ້ ມື້ນີ້ກໍຊິມາປ່ຽນໜ້ອຍໜຶ່ງ ເພາະວ່ານີ້ເນາະ ຄົນຮຽນໃນການຮຽນການຫຍັງນີ້ນະ ມັນກະ ຄັນສະໝອງເຮົາມັນຕຶງ ວ່າມັນເຕັມ ແລ້ວວ່າມັນບໍ່ວ່າງເນຍ ມັນກະຊິຮຽນຍາກເນາະ ຮຽນກະຊິບໍ່ຈື່ຫັ້ນນະ ຫຼືວ່າສະໝອງເຮົາມັນບໍ່ເບີກບານ ມັນບໍ່ເປີດຮັບເອົາຄວາມຮູ້ໃໝ່ໆນະ ກະຊິບໍ່ລືມ ກະຊິບໍ່ຈື່ນະ. ມື້ນີ້ກໍເລີຍຊິມາພາພີ່ນ້ອງ ມາບອກເຄັດລັບພີ່ນ້ອງໜ້ອຍໜຶ່ງເນາະ ວ່າຊິເຮັດຈັ່ງໃດ ຈັ່ງໃດ. ມາຮ້ອງເພງໜ້ອຍໜຶ່ງເນາະ ຮ້ອງເພງກ່ອນຊິເຂົ້າບົດຮຽນ ຮ້ອງເພງໜ້ອຍໜຶ່ງ ຮ້ອງເພງແລ້ວກໍໃຫ້ສະໝອງເຮົາເປີດໂປ່ງຮັບເອົາຄວາມຮູ້ໃໝ່ໆ ສະໝອງມັນກໍຊິບໍ່ເຄັ່ງຕຶງນະ ໃຫ້ສະໝອງມັນຜ່ອນຄາຍລົງໜ້ອຍໜຶ່ງເນາະ. ເອົາ ມາເຂົ້າກັນເລີຍ ຮ້ອງເພງນຳກັນກ່ອນ ກ່ອນຊິເຂົ້າບົດຮຽນ ຊິເປີດເພງກ່ອນ. ໂອຍເນາະ ໂອຍເນາະ ກະໂອຍເນາະ ໂອຍເນາະ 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 ກະໂອຍເນາະ ໂອຍເນາະ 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 ກະໂອຍເນາະ ໂອຍເນາະ. ພາສາອັງກິດກໍຄືມາງ່າຍແທ້ເນາະ. ໂອຍເນາະ ໂອຍເນາະ ກະໂອຍເນາະ ໂອຍເນາະ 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 ກະໂອຍເນາະ ໂອຍເນາະ. ພາສາອັງກິດກໍຄືມາງ່າຍແທ້ເນາະ. ໂອຍເນາະ ໂອຍເນາະ ກະໂອຍເນາະ ໂອຍເນາະ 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 ກະໂອຍເນາະ ໂອຍເນາະ. ພາສາອັງກິດກໍຄືມາງ່າຍແທ້ເນາະ. ຢ້ຽມ good. ໄດ້ເລື່ອງ ສະໝອງເຮົາກໍເລີ່ມເປີດຂຶ້ນປະມານນີ້ ຄາຍຄຽດໜ້ອຍໜຶ່ງ. ວັນນີ້ກໍມາເຂົ້າບົດຮຽນເລີຍເນາະ ບົດຮຽນ 29 ບົດຮຽນ 29 ມາສອນເລື່ອງຫຍັງວະຕິ? ສອນເລື່ອງຈີບສາວ ຫຼືວ່າຈີບບ່າວ ຈີບສາວ ຫຼືວ່າຈີບບ່າວ. 29 ເນາະ courting a girl or a guy. Courting, court, courting, courting mean ຈີບ ຈີບ courting, courting a girl, a girl ແມ່ນຜູ້ຍິງ ຫຼືວ່າຜູ້ສາວ or ຫຼື or ຫຼື a guy, a guy ແມ່ນຜູ້ບ່າວ ຜູ້ບ່າວເນາະ. Courting a girl or a guy ວ່າຈີບສາວ ຈີບ ການຈີບສາວ courting a girl or a guy ຫຼືຈີບບ່າວເນາະ courting ມັນຈີບ. ຫົວສະໝອງຍັງເປີດຢູ່ ຈາກຮ້ອງເພງ. ໂອເຄເນາະ ປະໂຫຍກທຳອິດ ປະໂຫຍກທຳອິດ You seem like a great person. You seem like a great person. You seem like a great person. You ແປວ່າເຈົ້າ ເຈົ້າ seem ຄືວ່າເນາະ seem ນະຄືວ່າ seem like ຄືວ່າເນາະ seem like together, seem like ຄືວ່າ a great person, a great person, person ນະເປັນຄົນຜູ້ໜຶ່ງທີ່ວ່າ ທີ່ດີ great ແປວ່າດີເນາະ. You seem like a great person ເນາະ ໄປເຫັນຜູ້ບ່າວຜູ້ສາວກໍຄິດວ່າຢາກຍ້ອງເຂົາເຈົ້າໜ້ອຍໜຶ່ງເນາະ ກໍຢາກຮູ້ເຂົາເຈົ້າຫັ້ນນະວ່າ You seem like a great person ວ່າເຈົ້າເບິ່ງຄືວ່າເປັນຄົນດີນະ You seem like a great person ເພາະຢາກຮູ້ເຂົາເຈົ້າເດ້ ຢາກຮູ້ເຂົາເຈົ້າ. ຕໍ່ໄປກໍວ່າ ປະໂຫຍກຕໍ່ໄປ ໃນຜູ້ຊາຍເວົ້າເນາະ ສ່ວນຫຼາຍຜູ້ຊາຍ ຫຼືວ່າຜູ້ຍິງກໍໄດ້ເນາະ ແຕ່ວ່າຜູ້ຊາຍ ເຮົາສົມມຸດວ່າເປັນຜູ້ຊາຍເນາະ ຜູ້ຊາຍວ່າ You seem like a great person ວ່າເວົ້າກັບຜູ້ຍິງຫັ້ນນະວ່າ ອໍ ເຈົ້າຄືວ່າເປັນຄົນດີເນາະ ເຈົ້າຄືຊິເປັນຄົນດີ ເບິ່ງຄືວ່າເປັນຄົນດີເນາະ You seem. I would like to get to know you more. I would like to get to know you more. I would like ແປວ່າຂ້ອຍຢາກ ຂ້ອຍຢາກຈະເນາະ I would like, I would like to get to know ຢາກຮູ້ເຈົ້າເນາະ ຂ້ອຍຢາກຮູ້ get to know ແປວ່າ know ແປວ່າຮູ້ I would like to get to know ຂ້ອຍຢາກຈະຮູ້ເຈົ້າອີກຕື່ມເນາະ more ວ່າຕື່ມອີກ ຂ້ອຍຢາກຮູ້ເຈົ້າຕື່ມອີກນະ. I would like to get to know you more ເນາະ ຂ້ອຍຢາກຮູ້ເຈົ້າຕື່ມອີກນະ ວ່າເຈົ້າຄືວ່າເບິ່ງຄືວ່າເປັນຄົນດີ ຂ້ອຍຢາກຮູ້ເຈົ້າຕື່ມອີກນະ. You seem like a great person. I would like to get to know you more. I would like to get to know you more ແປວ່າຂ້ອຍຢາກຮູ້ເຈົ້າ ຂ້ອຍຢາກຮູ້ກ່ຽວກັບຕົວເຈົ້າຕື່ມ. ປະໂຫຍກທີສາມເນາະ ເພິ່ນຊິຖາມນະ ມີຖາມວ່າໄປເດດນະ ຜູ້ຊາຍຖາມຜູ້ຍິງ Would you like to go out on a date? ເນາະ Would you like to go out on a date? Would you like ເຮົາກໍເຫັນແລ້ວເນາະ Would you like ກໍວ່າເຈົ້າຢາກບໍ່ ເປັນຄຳຖາມເນາະ Would ຄຳໜ້າ Would ອອກໜ້າເປັນວ່າຄຳຖາມ Would you ເຈົ້າຢາກບໍ່ຫັ້ນນະ Would you like to go out? ຊິ ຕົວນີ້ would like ມັນຕົວນີ້ would like ແປວ່າເຈົ້າຢາກ ຂ້ອຍຢາກຮູ້ເຈົ້າຕື່ມແມ່ນບໍ່? ບັດນີ້ຄຳຖາມວ່າ Would you like to go out? Would you like? Would you like ແປວ່າເຈົ້າຢາກບໍ່? ເຈົ້າຢາກເຮັດນັ້ນຢາກນີ້ບໍ່ນະ? Would you like to go out ແປວ່າເຈົ້າຢາກໄປອອກເດດກັບຂ້ອຍບໍ່? Go out ວ່າໄປ on a date ໄປເດດ ໄປ ບ່າວສາວກໍອອກໄປແບບຄົບກັນຫັ້ນນະ ຄົບກັນໄປເດດ ໄປເບິ່ງໜັງບໍ່ ໄປເບິ່ງກິນເຂົ້າຫຍັງຫັ້ນນະ ເຂົາເອີ້ນວ່າ date on a date, go out on a date ແປວ່າໄປພົບກັນ ຜູ້ບ່າວຜູ້ສາວພົບກັນ ກິນເຂົ້າກິນ ຫຼືວ່າໄປເບິ່ງໜັງຈັ່ງຊີ້ນະ ເຂົາເອີ້ນວ່າໄປ ຫຼືວ່າໄປທ່ຽວ ເຂົາເອີ້ນວ່າ go on a date ໄປຜູ້ຍິງກັບຜູ້ບ່າວຜູ້ສາວໄປພົບກັນ ໄປເຮັດນັ້ນເຮັດນີ້ ເຂົາເອີ້ນວ່າໄປເດດເນາະ ເດດ. So ຜູ້ຊາຍເພິ່ນຖາມວ່າ Would you like to go out on a date? Would you like to go out on a date? ວ່າເຈົ້າຢາກອອກໄປທ່ຽວກັບຂ້ອຍບໍ່? ຜູ້ຍິງກໍຊິ you know ມັນກໍຊິເຂີນໆເນາະ ມັນກໍຊິບໍ່ທັນຢາກຕອບເທື່ອຫັ້ນນະ ເພິ່ນກໍຊິວ່າ ໃຫ້ຂ້ອຍຄິດເບິ່ງກ່ອນ ໃຫ້ຂ້ອຍຄິດເບິ່ງກ່ອນເນາະ ໃຫ້ຂ້ອຍຄິດເບິ່ງກ່ອນ. ຜູ້ຍິງເນາະ ເພິ່ນຊິວ່າ Let me think about it. Let me think about it. Let me think. Let me think ໃຫ້ຂ້ອຍຄິດເບິ່ງກ່ອນ. Let me think ໃຫ້ຂ້ອຍຄິດເບິ່ງກ່ອນເນາະ. Let me think ໃຫ້ຂ້ອຍຄິດ about it ໃຫ້ຂ້ອຍຄິດ ໃຫ້ຂ້ອຍຄິດເບິ່ງກ່ອນ ຄວາມໝາຍແປລວມກັນເນາະ. Let me think about it. About it ແປວ່າກ່ຽວກັບມັນ about ກ່ຽວກັບມັນ ກ່ຽວກັບມັນ ແປວ່າກ່ຽວກັບຄຳຖາມທີ່ວ່າຜູ້ຊາຍຖາມຫັ້ນນະ ຖາມເນາະ Would you like to go out on a date? ວ່າເຈົ້າຢາກໄປ go out ນຳຂ້ອຍບໍ່? ໄປເດດນຳຂ້ອຍບໍ່? ໄປ ອອກໄປທ່ຽວກັບຂ້ອຍບໍ່ນະ? ຜູ້ຍິງເນາະ ຄືເຂົາເວົ້າ ຜູ້ຍິງເພິ່ນກໍຊິບໍ່ທັນແນ່ໃຈນະ ຫຼືວ່າເພິ່ນກໍຊິສະຫງຽມໂຕເພິ່ນກ່ອນແມ່ນບໍ່? ເພິ່ນກໍຊິບໍ່ຢາກວ່າ ເອີ ນະ ເພິ່ນກໍຢາກວ່າ Let me think about it ເນາະ Let me think about it. Let me think ແປວ່າໃຫ້ຂ້ອຍຄິດເບິ່ງກ່ອນ ໃຫ້ຂ້ອຍຄິດເບິ່ງກ່ອນ. Let me think about it. I will let you know. I will let you know. I will ຂ້ອຍຈະ I ວ່າຂ້ອຍ will ຈະ let you ຂ້ອຍຊິໃຫ້ເຈົ້າຮູ້ let you, let you know ແປວ່າໃຫ້ເຈົ້າຮູ້ let you know ຂ້ອຍຊິໃຫ້ເຈົ້າຮູ້ ຂ້ອຍຊິບອກເຈົ້າຮູ້ ໃຫ້ຂ້ອຍຄິດເບິ່ງກ່ອນ ຂ້ອຍຊິບອກເຈົ້າຮູ້ເນາະ. I will let you know ຂ້ອຍຊິບອກເຈົ້າ ຂ້ອຍຊິບອກເຈົ້າດອກນະ ຂ້ອຍຊິໃຫ້ເຈົ້າຮູ້. Let me think about it ເນາະ Let me think about it ວ່າໃຫ້ຂ້ອຍຄິດເບິ່ງກ່ອນ. ປະໂຫຍກຕໍ່ໄປທີສາມເນາະ ປະໂຫຍກທີຫ້າ 3 days later. 3 days later. 3 days later 3 ມື້ຜ່ານໄປ. Three ເຮົາກໍຮຽນເນາະ three ແປວ່າສາມ days ແປວ່າມື້ ສາມມື້ມີຕົວ s ມາໃສ່ເປັນສາມ ເພາະມັນຫຼາຍມື້ນະ. ຄັນມື້ດຽວບໍ່ມີຕົວ s ຄັນມື້ດຽວ ຄັນມື້ດຽວ ມັນສາມມື້ ມັນກໍເລີຍມີຕົວ s ມາໃສ່ເປັນ 3 days. 3 days ແປວ່າ 3 ມື້ later ຜ່ານໄປ 3 days later ຫຼັງຈາກເຂົາເຈົ້າເວົ້າກັນນະ ຜູ້ບ່າວຜູ້ສາວ 3 ມື້ຜ່ານໄປເນາະ ຜູ້ຍິງເພິ່ນກໍໄປຄິດເບິ່ງກ່ອນນະ. 3 days later 3 ມື້ຜ່ານໄປ the phone rings. The phone rings ຜູ້ສາວໂທມາຫາຜູ້ບ່າວ ໂທລະສັບດັງ ແປວ່າ the phone ໂທລະສັບເນາະ the phone rings ມັນດັງ ໂທລະສັບດັງ ໂທ ລະສັບດັງ. The phone rings. ປະໂຫຍກທີຫົກ. Hi, this is One. Hi, this is One ເນາະ. Hi ວ່າສະບາຍດີ. This is ນີ້ແມ່ນ One ເນາະ ຜູ້ສາວຊື່ One ຜູ້ສາວຊື່ One. Hi, this is One ເນາະ ສະບາຍດີເນາະ ນີ້ແມ່ນ One ນີ້ແມ່ນ One ເນາະ. ຜູ້ບ່າວກໍຮັບໂຟນຫັ້ນນະ ຜູ້ສາວໂທມາ ຜູ້ສາວກໍວ່າ ນີ້ແມ່ນ One ເນາະ. ຜູ້ສາວຖາມໄດ້ບັດນີ້ວ່າ Are you free tonight? Are you free tonight? ສາວ One ຖາມນະ ຖາມຜູ້ບ່າວເພິ່ນນະ. Hi, this is One. Hi, this is One. ອໍ ນີ້ແມ່ນ One ເນາະ. Are you free tonight? Are you free? Are you free ແປວ່າ Are you free ຄຳຖາມເນາະ. Are you free ແປວ່າ ອັນນີ້ verb to be ເນາະ ເຮົາກໍຮຽນມາ verb to be. Are you ຂຶ້ນທາງໜ້າເປັນຄຳຖາມ. Are you free ແປວ່າເຈົ້າວ່າງບໍ່? Free ແປວ່າ free ແປວ່າຕົວນີ້ມັນວ່າງ ວ່າງ. Free ບໍ່ແມ່ນວ່າກິນຟຣີຫຍັງ ບໍ່ແມ່ນເດ້ຕົວນີ້. Free ຕົວນີ້ແປວ່າວ່າງ ມື້ແລງ tonight ເນາະ. Are you free? Are you free tonight? Are you free tonight? ເນາະ ສາວ One ຖາມຜູ້ບ່າວເພິ່ນນະວ່າ ເຈົ້າວ່າງບໍ່ມື້ແລງເນາະ. Are you free? ເຈົ້າວ່າງບໍ່ມື້ແລງ? ເອົາ ຕອນຄ່ຳຫັ້ນເຈົ້າວ່າງບໍ່? ປະໂຫຍກຕໍ່ໄປເນາະ ປະໂຫຍກທີເຈັດ. Do you want to go out for dinner tonight? Do you want to go out for dinner tonight? ຜູ້ສາວທັນສະໄໝເດ້ ສົມມຸດຜູ້ສາວຖາມຜູ້ບ່າວເນາະ ຢາກໄປບໍ່? ຢາກໄປກິນເຂົ້າແລງນຳຂ້ອຍບໍ່ມື້ນີ້? ຜູ້ສາວຖາມຜູ້ບ່າວໃນໂທລະສັບນະ. Do you want? Do you want? Do ອອກໜ້າ do ກິລິຍາ do ຕົວນີ້ອອກໜ້າເປັນຄຳຖາມເນາະ. Do you want ແປວ່າ ເຈົ້າຕ້ອງການ ຫຼື ເຈົ້າຢາກເນາະ. To go out ເນາະ go out ວ່າໄປເນາະ go out ໄປ ອອກໄປນອກນະ. For dinner ຢາກໄປກິນເຂົ້າແລງກັບຂ້ອຍບໍ່ມື້ແລງເນາະ. ອ່ານລວມກັນເລີຍເນາະ. Do you want to go out for dinner tonight? ແປວ່າ ເຈົ້າຢາກໄປກິນເຂົ້າແລງກັບຂ້ອຍບໍ່ມື້ແລງ? ຜູ້ສາວຖາມຜູ້ບ່າວນະ. Do you want, do you want ວ່າເຈົ້າຕ້ອງການ go out ອອກໄປນອກ ກິນເຂົ້າແລງ for dinner tonight. Do you want to go out for dinner tonight? ເຈົ້າຢາກອອກໄປກິນເຂົ້ານອກ ເຈົ້າຢາກອອກໄປກິນເຂົ້າແລງນຳຂ້ອຍບໍ່ມື້ແລງເນາະ? ຜູ້ສາວຖາມຜູ້ບ່າວເດ້. ຜູ້ບ່າວກໍ ໂອເຄ ໂອເຄເນາະ ກໍດີໃຈເນາະ ຜູ້ສາວຢາກໄປນະ. ຖາມມາສາມມື້ສີ່ມື້ແລ້ວນະ ຫາກໍໄດ້ຍິນ. ໂອເຄ I will see you tonight. I will see you tonight. ຜູ້ບ່າວວ່າ ໂອເຄ ວ່າ ໂອເຄ ເຂົ້າໃຈເນາະ ຄຳລາວ ໂອເຄ ກໍ ໂອເຄ. I will see you tonight. I will see you ແປວ່າ ຂ້ອຍຈະພົບເຈົ້າມື້ແລງເນາະ. I will ຂ້ອຍຈະ see you ຂ້ອຍຈະພົບ ຫຼືວ່າຂ້ອຍຈະຫາ ຂ້ອຍຈະເຫັນເຈົ້າມື້ແລງ. ໂອເຄ I will see you tonight ວ່າ ຂ້ອຍຊິພົບເຈົ້າມື້ແລງເນາະ. ຜູ້ບ່າວຕົກລົງ ຜູ້ບ່າວຕົກລົງ. ປະໂຫຍກທີເກົ້າ ຜູ້ສາວກໍ ໂອເຄ ໂອເຄ ຕອບໃນໂທລະສັບນະ. ຜູ້ສາວກໍ ໂອເຄເນາະ ໂອເຄ. Please pick me up in front of my house. ໂອເຄເນາະ Please pick me up ເນາະ. Please ເຮົາກໍເຂົ້າໃຈເນາະ please ວ່າກະລຸນາເນາະ ກະລຸນາ ຄຳສຸພາບ ຜູ້ສາວກໍຕອບສຸພາບເດ້ເນາະ. Please pick me up ແປວ່າ pick me up ແປວ່າ ຮັບເອົາຂ້ອຍ ມາຮັບເອົາຂ້ອຍເນາະ. Pick me up in front ທາງໜ້າ ຕໍ່ໜ້າ of my house. House ວ່າເຮືອນ my ວ່າຂອງຂ້ອຍເນາະ. In front of my house ແປລວມກັນວ່າ ຕໍ່ໜ້າບ້ານຂ້ອຍ ຕໍ່ໜ້າບ້ານຂ້ອຍເນາະ. ຜູ້ສາວເວົ້າເນາະ ໂອເຄ Please pick me up in front of my house. ໂອເຄເນາະ ກະລຸນາ pick me up ມາຮັບຂ້ອຍ in front ຕໍ່ໜ້າ of my house ເຮືອນຂ້ອຍ. Please ເນາະ ໂອເຄ Please pick me up in front of my house. ກະລຸນາເນາະ ມາຮັບເອົາຂ້ອຍຢູ່ຕໍ່ໜ້າບ້ານຂ້ອຍ ຜູ້ສາວບອກ ເວົ້າແບບສຸພາບ ສຸພາບ. ໂອເຄ Please pick me up. okay? Please pick me up. ກະລຸນາ pick me up ມາຮັບເອົາຂ້ອຍ in front ຕໍ່ໜ້າ of my house. House ວ່າເຮືອນ, my ວ່າຂອງຂ້ອຍ. ກະລຸນາມາຮັບເອົາຂ້ອຍຢູ່ໜ້າບ້ານຂ້ອຍ ຄວາມລາວ. ປະໂຫຍກສຸດທ້າຍເນາະ Since then, since then, they were together happily ever after. Since then ວ່າຕັ້ງແຕ່ນັ້ນມານະ, ຕັ້ງແຕ່ມື້ເຂົາເຈົ້າໄປເດດກັນມານະ, ຕັ້ງແຕ່ນັ້ນມາ since then ຕັ້ງແຕ່ນັ້ນມາ they were ເຂົາເຈົ້າ they were together, they were together ເຂົາເຈົ້າໄດ້ຢູ່ນຳກັນ together ນຳກັນ they were together ເຂົາເຈົ້າໄດ້ຢູ່ນຳກັນ happily ຢ່າງມີຄວາມສຸກເນາະ happily. Happily ມັນຈະອອກມາຈາກຄຳທີ່ວ່າ happy, happy ຫັ້ນນະ. ບັດໃນປະໂຫຍກນີ້ມັນຂຽນມາ happily ຄວາມສຸກ ຢ່າງມີຄວາມສຸກ ever after, ever after ວ່າຕະຫຼອດໄປ ever after ເນາະ. ເຂົາເຈົ້າໄປອອກເດດກັນມາເນາະ, ເຂົາເຈົ້າກໍຊິແຕ່ງງານກັນ ມີລູກມີເຕົ້າ ກໍເລີຍມີຄວາມສຸກຕະຫຼອດມາຫັ້ນນະ ຕະຫຼອດໄປຫັ້ນນະ. Since then ເນາະ since then ວ່າຕັ້ງແຕ່ນັ້ນມາ since then ຕັ້ງແຕ່ນັ້ນມາ ຕັ້ງແຕ່ມື້ນັ້ນມາ ຕັ້ງແຕ່ມື້ເຂົາເຈົ້າໄປເດດກັນມາຫັ້ນນະ since then ຕັ້ງແຕ່ນັ້ນມາ they were together, they were together, they were ພວກເຂົາເຈົ້າ were together ແປວ່າໄດ້ຢູ່ນຳກັນ ໄດ້ຢູ່ແລ້ວແມ່ນບໍ່ were ມັນເປັນຜ່ານມາຂອງ verb to be were together ຕັ້ງແຕ່ນັ້ນມາເຂົາເຈົ້າໄດ້ຢູ່ນຳກັນ together ໄດ້ຢູ່ນຳກັນ happily, happily ຢ່າງມີຄວາມສຸກ ever after ຕະຫຼອດໄປ. ອີກເທື່ອໜຶ່ງເນາະ Since then, they were together happily ever after. ຕັ້ງແຕ່ນັ້ນມາ ເຂົາເຈົ້າກໍໄດ້ຢູ່ນຳກັນຢ່າງມີຄວາມສຸກຕະຫຼອດໄປ. ເອົາ ອັນນັ້ນກໍແມ່ນບົດຮຽນທີ 29 ເນາະ ການຈີບບ່າວຈີບສາວ courting a girl or a guy. ພົບກັນໃໝ່ເທື່ອໜ້າ ຂອບໃຈ.